ໂອເຄ ເປັນຈັ່ງໃດ ຮຽນວິດີໂອອັນທີໜຶ່ງໄປເນາະ ຂ້ອນຂ້າງໜ້າຈະເຂົ້າໃຈກັນໝົດທຸກຄົນເນາະ. ມາຕໍ່ວິດີໂອອັນທີສອງ ກ່ຽວກັບພື້ນຖານການສ້າງເວັບໄຊຄືເກົ່າເນາະ. ໃນວິດີໂອທີ່ແລ້ວເນາະ ເຮົາຮຽນກ່ຽວກັບມີແທັກນີ້ເນາະ ເຊັນເຕີ ແລ້ວກະເຮັດໜຶ່ງ ຫວັງວ່າຈະເຂົ້າໃຈກັນເນາະ. ກໍຄືເຮົາຮູ້ຈັກແທັກໂຄງສ້າງພື້ນຖານ HTML ເນາະ ເຊັ່ນວ່າ HTML ເປີດແທັກ ປິດແທັກ ເຮັດເດີແມ່ນຫຍັງ ແລ້ວກະໄທເຕິນ ເມຕາເນາະ ໜ້າຈະຮູ້ກັນແລ້ວເນາະ ໃນວິດີໂອອັນທຳອິດເນາະ. ເຊິ່ງວ່າວິດີໂອນີ້ຂ້ອນຂ້າງສຽງຈະບໍ່ໄດ້ຍິນປານໃດເນາະ ເນື່ອງຈາກເປັນນຳໂປຣແກຣມອັດວິດີໂອເຮົາເນາະ ມີບັນຫາເລື່ອງສຽງເນາະ ກໍຄ່ອຍໆທຳຄວາມເຂົ້າໃຈ ແລ້ວກໍສຶກສາໄປນຳກັນເນາະ. ໃນບໍດີ້ເນາະ ບໍດີ້ກໍຄືເປັນແທັກທີ່ລວມທຸກຢ່າງເນາະ ບໍດີ້ແມ່ນທຸກຢ່າງຫັ້ນແຫຼະ ທຸກຢ່າງເນື້ອຫາເວັບໄຊ ຄອນເທັນທຸກຢ່າງຂອງເວັບໄຊ ຕ້ອງຢູ່ໃນພາຍໃຕ້ແທັກບໍດີ້ ຫຼືຢູ່ທາງກາງແທັກບໍດີ້ຈັ່ງຊີ້ເນາະ. ນີ້ກໍແມ່ນຕົວຢ່າງເນາະ ຫົວຂໍ້ທີ່ເຮົາເຮັດຢູ່ໃນທາງກາງເນາະ. ແລ້ວສົມມຸດວ່າເຮົາຊິຂຽນເນື້ອໃນຄອນເທັນເດ ຊິໃສ່ແທັກຫຍັງ? ນີ້ແມ່ນແທັກນີ້ເດີ ແທັກ P ເນາະ ພິມ P ລອງຂຽນໃສ່ວ່າ ຍິນດີຕ້ອນຮັບສູ່ເວັບໄຊ ຈັ່ງຊີ້ນະ. ກໍມາລອງກັນເບິ່ງເນາະ ຈະເປັນຈັ່ງໃດ. ປັບ ນີ້ເດ້ ຍິນດີຕ້ອນຮັບສູ່ເວັບໄຊເນາະ. ຂ້ອນຂ້າງຈະບໍ່ງາມເນາະ ຢາກໃຫ້ມາຢູ່ທາງກາງຄືກັນບໍ່? ຢາກໃຫ້ມາຢູ່ທາງກາງຄືກັນ ນີ້ເລີຍ ຄັດແທັກຂອງເຊັນເຕີອອກມາ ແລ້ວມາປິດຢູ່ນີ້ເນາະ. ເຫັນບໍ່? ຈັດໂຄດເພື່ອທຳໃຫ້ມັນງາມ ແລະ ເຂົ້າໃຈກັນເນາະ. ແລ້ວເຮົາລອງຣັນກັນເບິ່ງ ແນ່ ມາຢູ່ທາງກາງ ມີຄວາມສວຍງາມຂຶ້ນຕື່ມເນາະ ມີຄວາມສວຍງາມຂຶ້ນຕື່ມ. ແລະນີ້ກໍແມ່ນແທັກ P ເນາະ ແທັກ P ກໍແມ່ນເນື້ອໃນຕ່າງໆ ແມ່ນຈະໄວ້ໃນແທັກ P ເນາະ ນີ້ແມ່ນແທັກ P ເນື້ອໃນຄອນເທັນ ຫຼືວ່າແທັກອັກສອນທີ່ເຮົາຈະຂຽນໃນນັ້ນ ແທັກ P ຍິນດີຕ້ອນຮັບສູ່ເວັບໄຊ ຕົວຢ່າງຈັ່ງຊີ້ ເວັບໄຊຮຽນພື້ນຖານການສ້າງເວັບໄຊ ຈັ່ງຊີ້ນະ. ນີ້ແມ່ນແທັກ P ເນາະ ມາຣັນເບິ່ງ ມັນຈະລົງແຖວໃຫ້ບໍ່? ລົງແຖວໃຫ້ເນາະ ນີ້ແມ່ນແທັກ P ເນາະ. ຕໍ່ມາບາດນີ້ ຕໍ່ມາ ມາຮູ້ຈັກກັບ ເອົາຫຍັງກ່ອນດີນາ? ເອົາບັດທອນຊະ ເອົາບັດທອນ ຕົວຢ່າງບັດທອນ ພິມວ່າບັດທອນ ພາສາລາວ ຂໍໂທດ ບັດທອນ ນີ້ຄືບັດທອນ. ໃນນີ້ກໍແມ່ນປຸ່ມບັດທອນເນາະ. ຕົວນີ້ລຶບໄປກ່ອນ ບໍ່ຕ້ອງສົນໃຈ ລຶບໄປກ່ອນ. ລອງຂຽນໃສ່ບັດທອນ ຂຽນຫຍັງດີ? ລອງຂຽນວ່າ ລັອກອິນກໍແລ້ວກັນນະ ລັອກອິນ ໃຫ້ໄປເບິ່ງວ່າບັດທອນຈະເປັນຮູບໜ້າຕາແບບໃດ. F5 ນີ້ແມ່ນບັດທອນເນາະ ເຊິ່ງຈະພົບເຫັນໃນ ເປັນປຸ່ມຕ່າງໆໃນເວັບໄຊ. ນີ້ອາດຈະບໍ່ສວຍງາມ ເປັນ HTML ພື້ນຖານ ເຮົາອາດຕ້ອງຕົກແຕ່ງດ້ວຍ CSS ເນາະ ເພື່ອຄວາມສວຍງາມ. ຄືເກົ່າເນາະ ສະເຕັບເກົ່າ ຢາກໃຫ້ມັນຢູ່ທາງກາງ ກັອບ ພາສ ເຊັນເຕີ ວາງໄວ້ນີ້ ຕັດໂຄດເພື່ອຄວາມສວຍງາມ ແລ້ວມາຣັນເບິ່ງ ປຸ່ມບັດທອນຢູ່ທາງກາງ ເປັນບັດທອນເນາະ ງ່າຍໆ ກັບພື້ນຖານການສ້າງເວັບໄຊ. ວິດີໂອນີ້ຈົບພຽງເທົ່ານີ້ກ່ອນ.